ໃນທ້າຍອາທິດທີ່ຜ່ານມາ, ກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບຜົນງານ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ພ້ອມດ້ວຍທ່ານ ປອ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ, ພ້ອມດ້ວຍພະນັກງານຂອງກົມເຂົ້າຮ່ວມຢ່າງພ້ອມພຽງ. ສຳລັບຜົນງານທີ່ພົ້ນເດັ່ນ 6 ເດືອນຕົ້ນປີ 2026 ໄດ້ປະສົບຜົນສຳເລັດໃນການກະກຽມ ແລະ ເຂົ້າຮ່ວມກອງປະຊຸມໃຫຍ່ລະດັບສາກົນ ເຊັ່ນ ກອງປະຊຸມລັດຖະມົນຕີການເງິນອາຊຽນຄັ້ງທີ 30, ກອງປະຊຸມລັດຖະມົນຕີການເງິນ ແລະ ຜູ້ວ່າການທະນາຄານກາງອາຊຽນຄັ້ງທີ 13, ກອງປະຊຸມອາຊຽນບວກ 3 ແລະ ກອງປະຊຸມສະພາຜູ້ວ່າການຂອງສະຖາບັນການເງິນລະດັບໂລກ ຮ່ວມມືກັບ ສສ ຫວຽດນາມ ແລະ ສປ ຈີນ ໃນການແລກປ່ຽນບົດຮຽນ, ປະຕິຮູບລະບົບຄຸ້ມຄອງງົບປະມານ ແລະ ການບໍລິຫານການເງິນພາກລັດ. ສຳລັບການປະເມີນກາງສະໄໝກັບລຸກຊຳບວກ, ເຢຍລະມັນ, ຣັດເຊຍ ແລະ ສະຫະປະຊາຊາດ ໄດ້ລະດົມທຶນເພື່ອການພັດທະນາ ODA ສາມາດຍາດແຍ່ງ ແລະ ເຊັນສັນຍາໂຄງການພັດທະນາໄດ້ຫຼາຍໂຄງການ ເປັນຕົ້ນ ເພີ່ມຂີດຄວາມສາມາດດ້ານການຄຸ້ມຄອງໄພພິບັດ, ສຶກສາ ແລະ ສັງຄົມ. ພ້ອມນີ້ຍັງໄດ້ຮັບທຶນຊ່ວຍເຫຼືອຈາກຕວກກີ ໃສ່ການປັບປຸງໂຮງຮຽນ ແລະ ໄດ້ຮັບການອະນຸມັດໂຄງການຈາກເຄືອຂ່າຍ UN ຮວມ 16 ໂຄງການ. ສ່ວນທິດທາງສືບຕໍ່ໃນ 6 ເດືອນທ້າຍປີ 2026 ເລັ່ງສ້າງ ແລະ ປັບປຸງນິຕິກຳດ້ານການເງິນ, ສືບຕໍ່ລະດົມທຶນ ODA ແລະ ທຶນຊ່ວຍເຫຼືອລ້າຈາກກອງທຶນສາກົນ, ກະກຽມຄວາມພ້ອມເປັນເຈົ້າພາບກອງປະຊຸມລັດຖະມົນຕີ GMS ຄັ້ງທີ 28 ເພື່ອປູທາງໃຫ້ ສປປ ລາວ ເປັນເຈົ້າພາບກອງປະຊຸມສຸດຍອດ GMS ປີ 2027 ແລະ ໃນຕອນທ້າຍກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ໃຫ້ທິດຊີ້ນຳໃຫ້ທຸກຝ່າຍສຸມໃສ່ປະຕິບັດງານຢ່າງມີປະສິດທິພາບ ເພື່ອປະກອບສ່ວນເຂົ້າໃນມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ບັນລຸຜົນຕາມຄາດໝາຍ.